ບັນຍາກາດຂອງຊາວນາບ້ານໜອງບົວທອງ ເມືອງປາກງື່ມ ນະຄອນຫຼວງວຽງຈັນ ທີ່ກຳລັງຂຸ້ນຂ້ຽວຫຼົກກ້າ ແລະ ປັກດຳເຂົ້ານາປີ ເພື່ອໃຫ້ທັນກັບລະດູການຜະລິດ, ເຊິ່ງເປັນອາຊີບດັ້ງເດີມຂອງປະຊາຊົນໄດ້ສືບທອດກັນມາແຕ່ຮຸ່ນປູ່ຍ່າຕາຍາຍ. ໃນໄລຍະນີ້ຈະເຫັນໄດ້ວ່າຊາວນາຈຳນວນຫຼາຍຢູ່ບ້ານຕ່າງໆພາຍໃນນະຄອນຫຼວງວຽງຈັນ ກຳລັງຂຸ້ນຂ້ຽວລົງມືໃສ່ການຜະລິດເຂົ້ານາປີ, ໂດຍສະເພາະການຫຼົກກ້າ ແລະ ປັກດຳເຂົ້ານາ ເພື່ອໃຫ້ສຳເລັດທັນກັບລະດູການຜະລິດ, ດັ່ງກັບຄອບຄົວຂອງນາງ ປູ ປານສຸກ ຊາວນາບ້ານໜອງບົວທອງ ເມືອງປາກງື່ມ ນະຄອນຫຼວງວຽງຈັນ ທີ່ກຳລັງສຸມໃສ່ການຫຼົກກ້າ ເພື່ອກ້າວໄປສູ່ການປັກດຳເຂົ້ານາປີ ລົງໃສ່ເນື້ອທີ່ນາຂອງຕົນເອງຈຳນວນ 1 ກວ່າເຮັກຕາ. ໂອກາດນີ້ນາງ ປູ ໄດ້ບອກໃຫ້ຮູ້ວ່າ ການເຮັດນາປູກເຂົ້າຖືເປັນອາຊີບຫຼັກຂອງຄອບຄົວທີ່ໄດ້ຍຶດຖືມາແຕ່ຮຸ່ນພໍ່ແມ່, ໃນນັ້ນແມ່ນໄດ້ເຮັດນາປີເປັນຫຼັກ, ສ່ວນນາແຊງແມ່ນເຮັດເປັນບາງລະດູ, ເນື່ອງຈາກການສະໜອງນ້ຳເຂົ້າສູ່ການຜະລິດແມ່ນບໍ່ພຽງພໍກັບຄວາມຕ້ອງການ. ໂອ້ ໄດ້ຫຼາຍປີແລ້ວເຮັດນານີ້ນະ, ເຮັດເອົານາເປັນອາຊີບນີ້. ນາດຳມັນຈະແຕກຕ່າງກັບອັນນາຫວ່ານເນາະ, ນາຫວ່ານມັນຈະບໍ່ໄດ້ເຂົ້າປານໃດ, ນາຫວ່ານມັນຈະຫຍ້າຂຶ້ນຫຼາຍ, ມັນບໍ່ຄືນາດຳ. ຄັນນາດຳມັນຈະເປັນຮວງເຂົ້າຮວງຫຍັງຫຼາຍ. ໂອ້ ໄດ້ປະມານ 20 ປາຍ 30 ນີ້ແຫຼະ, ມັນຂຶ້ນກັບເຂົ້າ, ເຂົ້າງາມເຂົ້າບໍ່ງາມເດ້. ກະຫຍຸ້ງຍາກຢູ່, ກະມີແຕ່ ສ່ວນຫຼາຍກະມີແຕ່ຄອບຄົວນີ້ແຫຼະ, ມີແຕ່ຄອບຄົວເຮັດນຳກັນ. ໄດ້ຜົນຜະລິດຫັ້ນເອົາໄວ້ກິນໃນພາຍໃນຄອບຄົວແຫຼະ, ບໍ່ພໍແຕ່ຊິໄດ້ຂາຍດອກ. ຜົນດີອີກຢ່າງໜຶ່ງກະ ເຮົາກະບໍ່ໄດ້ຊື້ເຂົ້າຊື້ນ້ຳກິນເນາະ, ເຮົາກະເຮັດເອົາເອງ, ເຮົາມີນາເຮັດເດ້, ເຮົາເຮັດເອົາກິນ ເຮັດກິນເອງ, ອາໄສວ່າທີ່ວ່າບໍ່ໄດ້ຊື້ເຂົ້າກິນ. ສ່ວນຫຼາຍກະຊິບໍ່ຄ່ອຍໄດ້ໄປເຊົ່າທາງໃດດອກ, ມັນແຮງງານເຮົາມັນບໍ່ພໍ, ເຮັດກະເຮັດແຕ່ສະເພາະພາຍໃນນາເຮົານີ້ແຫຼະ, ກະບໍ່ໄດ້ໄປເຊົ່າທາງໃດເຮັດດອກ, ມັນຍາກນຳອັນຄອບຄົວ, ເຮັດກະເຮັດແຕ່ສະເພາະໃນເນື້ອທີ່ຂອງເຮົານີ້ແຫຼະ. ການເຮັດນາປູກເຂົ້າຂອງຄອບຄົວນາງ ປູ ສ່ວນຫຼາຍແມ່ນເນັ້ນໜັກໃສ່ການປູກເຂົ້າໜຽວ, ໂດຍນຳໃຊ້ແນວພັນເຂົ້າເຕ້ຍແດງ, ສ່ວນແຮງງານແມ່ນນຳໃຊ້ຄົນພາຍໃນຄອບຄົວ ເພື່ອຊ່ວຍການຜະລິດ, ບໍ່ວ່າຈະເປັນຂັ້ນຕອນຂອງການເລີ່ມຕົກກ້າ, ຫຼົກກ້າ, ປັກດຳ, ຈົນໄປເຖິງການເກັບກ່ຽວຜົນຜະລິດ. ສຳລັບຜົນຜະລິດຄາດວ່າເດືອນພະຈິກຫາເດືອນທັນວາ ຈຶ່ງຈະສາມາດເກັບກ່ຽວຜົນຜະລິດເຂົ້ານາປີໄດ້, ເຊິ່ງເຂົ້າທີ່ໄດ້ຈາກການເຮັດນາແມ່ນເອົາໄວ້ບໍລິໂພກຢູ່ພາຍໃນຄອບຄົວ. ສ່ວນໃນແຜນການຕໍ່ໜ້າ, ທາງຄອບຄົວດັ່ງກ່າວ ມີແຜນຈະຈົກໜອງນ້ຳຕື່ມອີກ ເພື່ອກັກເກັບນ້ຳໄວ້ຮັບໃຊ້ການຜະລິດໃຫ້ພຽງພໍ, ໂດຍສະເພາະໃນລະດູແລ້ງ ຫາກມີນ້ຳພຽງພໍ ກໍຈະສາມາດເຮັດນາແຊງໄດ້ຕື່ມອີກ. ເວົ້າລວມແລ້ວ, ການເຮັດນາປູກເຂົ້າຂອງຄອບຄົວນີ້ ແມ່ນມີຄວາມຫຍຸ້ງຍາກພຽງເລັກນ້ອຍ ເຊັ່ນ ແຮງງານມີໜ້ອຍ, ການສະໜອງນ້ຳເຂົ້າສູ່ເນື້ອທີ່ນາບາງລະດູບໍ່ພຽງພໍ ແລະ ຜົນຜະລິດບາງລະດູກໍບໍ່ໄດ້ຕາມຄາດໝາຍທີ່ວາງໄວ້. ແຕ່ໂດຍລວມແລ້ວແມ່ນສາມາດປູກເຂົ້າກຸ້ມກິນພາຍໃນຄອບຄົວ, ເຮັດໃຫ້ຊີວິດການເປັນຢູ່ອຸດົມສົມບູນ.